ເຈົ້າ ສະບາຍດີເພື່ອນໆ. ໃນຄລິບວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳເນາະ ທີ່ຕັ້ງຂອງຮ້ານສູນລວມຊຸດຮຽນພາສາຕ່າງປະເທດ ຮຽນດ້ວຍຕົວເອງ. ເຊິ່ງໂຕນີ້ເນາະ ທີ່ເພື່ອນໆເຫັນກໍຈະເປັນແຜນທີ່ ເຊິ່ງໃນນີ້ເນາະ ກໍຈະມີຫຼັກໆເນາະ ກໍຄືຈະເປັນປະຕູໄຊຢູ່ບ່ອນນີ້ເນາະ ແລ້ວໂຕບ່ອນນີ້ກໍຈະເປັນສຳນັກງານນາຍົກລັດຖະມົນຕີ ຢູ່ບ່ອນນີ້ເນາະ ກໍຈະເປັນໂຮງຮຽນ ມສ ວຽງຈັນເນາະ ແລະ ຈຸດນີ້ເນາະ ກໍຈະເປັນກົມກົງສຸນ ເຂົາເຈົ້າເຮັດພາສປອດເນາະ. ເວລາທີ່ຄົນລາວຈະໄປຕ່າງປະເທດເນາະ ເຂົາເຈົ້າຈະມາເຮັດພາສປອດຢູ່ບ່ອນນີ້ເນາະ ເຊິ່ງຈະມີຄົນຫຼາຍ ລົດຫຼາຍຕະຫຼອດແຖວໆນີ້ເນາະ. ເຊິ່ງຮ້ານພວກເຮົາເນາະ ຈະຕັ້ງຢູ່ບໍລິເວນນີ້ເຈົ້າ ຢູ່ຈຸດນີ້ເນາະ ເຊິ່ງຂ້າພະເຈົ້າຈະອະທິບາຍລາຍລະອຽດເນາະ ວ່າມັນຢູ່ບ່ອນໃດເນາະ. ເຊິ່ງຖ້າສົມມຸດວ່າເຮົາເອົາທີ່ຕັ້ງເນາະ ຄືເອົາປະຕູໄຊເປັນຫຼັກເນາະ ກໍຄືຈະມາທາງນີ້ເລີຍເນາະ ກໍຄືຈະຂີ່ກາຍວົງວຽນມາເນາະ ວົງວຽນມາເລື້ອຍ ຈະເຈີໄຟແດງຢູ່ບ່ອນນີ້ເນາະ ແລ້ວກໍຂີ່ເຂົ້າມານີ້. ເວລາກ່ອນຈະຮອດກົມກົງສຸນນີ້ເນາະ ມັນຈະມີຮ່ອມຝັ່ງຊ້າຍມືເນາະ ຕົງບ່ອນນີ້ເນາະ ເຂົາຈະເອີ້ນວ່າຮ່ອມທາງຂ້າງສຳນັກງານນາຍົກເນາະ ຫຼືວ່າຮ່ອມເຂົ້າອົງການປົກຄອງເມືອງ. ເຮົາຂີ່ເຂົ້າມານີ້ເລີຍເນາະ ກໍຈະມາເຖິງຈຸດນີ້. ຂີ່ມາຮອດນີ້ເນາະ ມັນຈະມີ ກ່ອນຈະມາຮອດປະຕູໂຂງ ມັນຈະມີປະຕູໂຂງຂອງສຳນັກງານນາຍົກຢູ່ບ່ອນນີ້. ແຕ່ຢູ່ບ່ອນຈຸດນີ້ເນາະ ກໍຈະມີຮ່ອມຝັ່ງຂວາມືເນາະ ເອີ້ນຮ່ອມສີດວນຮ່ອມ 1. ຮ້ານພວກເຮົາຄືເຂົ້າຮ່ອມໂຕນີ້ໄປເນາະ ເຂົ້າໄປປະມານ 3-4 ແມັດກໍຮອດແລ້ວເຈົ້າ. ຮ້ານພວກເຮົາຈະຕັ້ງຢູ່ຟາກຊ້າຍມືເນາະ ຖ້າສົມມຸດວ່າເຮົາມາຈາກປະຕູໄຊເນາະ. ຖ້າສົມມຸດວ່າພວກເຮົາມາຈາກສີ່ແຍກເນາະ ສີ່ແຍກໄຟແດງຂອງສີບຸນເຮືອງເນາະ ກໍໃຫ້ຂີ່ມາເນາະ ມາເລື້ອຍໆເນາະ ກາຍກົມກົງສຸນມາແລ້ວເນາະ ເຮົາກໍຈະມາເຈີບ່ອນແຍກຟາກຂວາມືນີ້ເນາະ ຈະເຫັນຮ່ອມເຂົ້າຟາກຂວາມື ເຮົາກໍຂີ່ເຂົ້າມາເລີຍ ກາຍມາ ກາຍມາ ກໍມາເຈີຮ່ອມນີ້ເນາະ. ຫຼືວ່າຖ້າຈະມາທາງໂຮງຮຽນອຸດົມເຫຼັກເກົ້າເນາະ ອຸດົມເຫຼັກເກົ້າເນາະ ກໍມານີ້ເນາະ ມາເລື້ອຍໆ ບ່ອນນີ້ກໍຈະເຈີສີ່ແຍກໄຟແດງ ສີ່ແຍກໄຟແດງ ແລ້ວກໍຂີ່ມາເລື້ອຍໆເນາະ ກາຍວັດສີດວນມາ ແລ້ວຢູ່ບ່ອນນີ້ເນາະ ກໍຈະເປັນຮ້ານອາຫານກົກໄຊ ຮ້ານອາຫານກົກໄຊ ແລ້ວເຮົາກໍລ້ຽວຂວາ ລ້ຽວຊ້າຍເນາະ ລ້ຽວຊ້າຍ ຂີ່ມາເລື້ອຍເນາະ ແລ້ວມາເຈີບ່ອນປະຕູໂຂງເນາະ ຂອງສຳນັກງານນາຍົກ ແລ້ວມັນຈະມີຮ່ອມຟາກຊ້າຍມືນ້ອຍໆຢູ່ບ່ອນນີ້ເນາະ ໃຫ້ຂີ່ເຂົ້າມາຮ່ອມນີ້ເລີຍເນາະ ຮ້ານພວກເຮົາກໍຈະຢູ່ນີ້ເຈົ້າ. ຕໍ່ຈາກນີ້ເນາະ ຂ້າພະເຈົ້າຈະມາອະທິບາຍແຜນທີ່ລະອຽດເນາະ ເພື່ອວ່າໃຫ້ເພື່ອນໆສາມາດຊອກຮ້ານຂອງພວກເຮົາໄດ້ງ່າຍຂຶ້ນ. ເຊິ່ງຂ້າພະເຈົ້າຈະຊູມແຜນທີ່ເຂົ້າໄປ. ເຊິ່ງຕອນນີ້ເນາະ ຖ້າສົມມຸດວ່າເຮົາເລີ່ມມາຈາກປະຕູໄຊເນາະ ກໍຂີ່ມາເລື້ອຍໆບ່ອນຈຸດນີ້ເນາະ ຂີ່ມາຮອດຈຸດນີ້ກໍຈະເຈີໄຟແດງເນາະ ເພື່ອນໆຄັບ ກາຍໄຟແດງມາເນາະ ແລ້ວກໍມາທາງຈຸດນີ້ເນາະ. ເວລາມາຮອດຈຸດນີ້ປຶບເນາະ ເພື່ອນໆຈະເຈີ ສັງເກດວ່າເຮົາຈະເຈີເປັນສາມຫຼ່ຽມວົງວຽນຢູ່ບ່ອນນີ້ນ້ອຍໆເນາະ ໃຫ້ເພື່ອນຂີ່ເຂົ້າມາບ່ອນຈຸດນີ້ເນາະ ຊູມເຂົ້າມາມັນຈະເປັນລັກສະນະນີ້. ມາຮອດບ່ອນນີ້ເນາະ ເພື່ອນໆເນາະ ຈະສັງເກດວ່າເຮົາຈະເຫັນຮ່ອມຟາກຊ້າຍມືເນາະ ຮ່ອມຟາກຊ້າຍມືທາງໜ້າໄປຊື່ນີ້ ແມ່ນຈະໄປທາງກົມກົງສຸນ ເຂົາເຈົ້າເຮັດພາສປອດເນາະ ມັນຈະມີລົດຫຼາຍໆຢູ່ບ່ອນນີ້ເນາະ ຄົນລາວຈະໄປຕ່າງປະເທດເນາະ ເຂົາເຈົ້າຈະມາເຮັດພາສປອດຢູ່ບ່ອນນີ້. ແຕ່ວ່າເຮົາບໍ່ໄປຮອດຫັ້ນເນາະ ມາຮອດນີ້ແລ້ວເຮົາຈະລ້ຽວຟາກຊ້າຍມື ຮ່ອມຟາກຊ້າຍມື ລຽບກຳແພງຕົວນີ້ໄປ ເພື່ອນຂີ່ເຂົ້າມາຊື່ເນາະ. ມາຮອດນີ້ແລ້ວເນາະ ເພື່ອນໆຈະສັງເກດວ່າຈະເຫັນປະຕູໂຂງເນາະ ຂອງທາງເຂົ້າຂອງອົງການກວດສອບແຫ່ງລັດຢູ່ບ່ອນນີ້ ເຮົາຈະຂີ່ໄປເລື້ອຍໆເນາະ ໄປຊື່ເລື້ອຍໆເນາະ. ມາຮອດບ່ອນນີ້ເນາະ ມາຮອດບ່ອນນີ້ປຶບເນາະ ເພື່ອນໆເນາະ ກ່ອນຈະຮອດປະຕູໂຂງຟາກຊ້າຍມືອີກປະຕູໂຂງໜຶ່ງເນາະ ຕົວນີ້ຈະເປັນປະຕູໂຂງໃຫຍ່ ທາງເສັ້ນນີ້ນະ ມັນຈະມີແຕ່ສອງປະຕູໂຂງນີ້ເນາະ ແລ້ວເພື່ອນໆຈະສັງເກດຈະເຈີຮ່ອມຟາກຂວາມືຕົວນີ້ເນາະ ຮ່ອມຟາກຂວາມືຕົວນີ້ເນາະ. ຮ້ານພວກເຮົາແມ່ນເຂົ້າຮ່ອມຕົວນີ້ໄປ 5 ແມັດເນາະ ເຊິ່ງມັນຈະຢູ່ຫຼັງຮ້ານຕົວນີ້ເນາະ. ຂີ່ເຂົ້າໄປປຶບ ເພື່ອນໆຈະເຫັນເຮືອນຫຼັງໜຶ່ງເນາະ ແລ້ວກໍຈະມີຕູ້ແກ້ວ ແລ້ວກໍຈະມີປ້າຍຕົວແທນຈຳໜ່າຍຂາຍປຶ້ມຢູ່ຫັ້ນ ເຊິ່ງເພື່ອນໆສາມາດສອບຖາມລາຍລະອຽດ ຫຼືວ່າເບິ່ງຕົວຈິງ ຫຼືວ່າຊື້ໄດ້ຢູ່ທີ່ນີ້ເລີຍເນາະ. ເຊິ່ງເນື່ອງຈາກຕົວນີ້ເປັນແຜນທີ່ Google ເກົ່າເນາະ ເຊິ່ງເຂົາເຈົ້າບໍ່ໄດ້ອັບເດດເນາະ ເຊິ່ງປັດຈຸບັນນີ້ມັນງາມຫຼາຍກວ່ານີ້ເນາະ. ຢູ່ໃນນີ້ມັນກໍຈະມີເປັນອາພາດເມັນງາມໆຢູ່ບ່ອນນີ້ ຢູ່ໃນຫໍນີ້ ຮ້ານພວກເຮົາຈະກົງຂ້າມກັບອາພາດເມັນເລີຍເນາະ ມີຕູ້ແກ້ວ ແລ້ວກໍຈະມີຕົວແທນຈຳໜ່າຍຂາຍປຶ້ມຢູ່ຫັ້ນເຈົ້າ. ເຊິ່ງເພື່ອນໆເນາະທີ່ສົນໃຈສັ່ງຊື້ເນາະ ກໍສາມາດມາເບິ່ງໄດ້ຢູ່ຮ້ານຂອງພວກເຮົາເລີຍເນາະ ຖ້າວ່າສະດວກມາ. ຖ້າວ່າບໍ່ສະດວກມາເນາະ ພວກເຮົາກໍມີບໍລິການຂົນສົ່ງເຖິງທີ່ໃຫ້ຟຣີໃນຂອບເຂດນະຄອນຫຼວງວຽງຈັນ. ນອກຈາກນັ້ນພວກເຮົາກໍຍັງສົ່ງຟຣີທົ່ວປະເທດອີກເນາະ ເຊິ່ງເພື່ອນໆສາມາດຕິດຕໍ່ສອບຖາມລາຍລະອຽດເພີ່ມຕື່ມ.